ໃນຄ່ຳວັນທີ 10 ຕຸລາທີ່ຜ່ານມາ ຢູ່ທີ່ເດີ່ນຂອງໂຮງຮຽນລ້ຽງເດັກອະນຸບານປະຖົມດວງປະເສີດ ບ້ານພູດິນແດງ ເມືອງວັງວຽງ ແຂວງວຽງຈັນ ໄດ້ຈັດພິທີສະເຫຼີມສະຫຼອງວັນຄູແຫ່ງຊາດ 7 ຕຸລາ ຄົບຮອບ 31 ປີ, ໃຫ້ກຽດເປັນຄະນະປະທານໂດຍແມ່ນທ່ານ ອ່ອນສີ ຈັນລະວົງ ກຳມະການພັກເມືອງວັງວຽງ, ມີທ່ານນາງ ວິດາໄລ ຈັນຈະເລີນລັງສີ ຫົວໜ້າໜ່ວຍງານສຶກສາກ່ອນໄວຮຽນ, ຕາງໜ້າຫ້ອງການສຶກສາທິການ ແລະ ກິລາເມືອງວັງວຽງ, ມີທ່ານນາງ ດວງປີ ຈຳປາທອງ ອຳນວຍການໂຮງຮຽນລ້ຽງເດັກອະນຸບານປະຖົມດວງປະເສີດ, ມີທັງບັນດາຄູອາຈານ, ນ້ອງນັກຮຽນ ແລະ ພໍ່ແມ່ນັກຮຽນເຂົ້າຮ່ວມດ້ວຍກັນ. ໃນພິທີ ທ່ານ ຄຳປະເສີດ ທຳມະວົງ ຮອງຫົວໜ້າຫ້ອງວ່າການເມືອງວັງວຽງ ກໍໄດ້ໃຫ້ກຽດຂຶ້ນກ່າວເປີດພິທີ. ຫຼັງຈາກນັ້ນ ທ່ານນາງ ວິດາໄລ ຈະເລີນລັງສີ ຕາງໜ້າຫ້ອງການສຶກສາທິການ ແລະ ກິລາເມືອງວັງວຽງ ກໍໄດ້ຍົກໃຫ້ເຫັນປະຫວັດວັນຄູແຫ່ງຊາດ 7 ຕຸລາ, ເຊິ່ງທ່ານໄດ້ກ່າວວ່າ ໃນປີ 1905 ທົ່ວປະເທດແມ່ນມີໂຮງຮຽນພຽງແຕ່ສອງແຫ່ງ ຄື ຫຼວງພະບາງ ແລະ ກໍວຽງຈັນ. ຄົນລາວໄດ້ເຂົ້າຮຽນແມ່ນມີໜ້ອຍເຕັມທີ່. ໃນຈຳນວນດັ່ງກ່າວ ມີຄົນລາວຊື່ ທ້າວຄຳ ໄດ້ຮຽນຈົບຫ້ອງທີ 1 ປ.6 ຂອງປີ 1907. ທ້າວຄຳໄດ້ເຂົ້າຮ່ວມການອົບຮົມຄູ, ເຊິ່ງຖືວ່າເປັນຄັ້ງທຳອິດໃນປະຫວັດສາດຂອງຊາດລາວ ທີ່ໄດ້ມີການຈັດອົບຮົມຄູ. ພາຍຫຼັງອົບຮົມສຳເລັດມາເຖິງວັນທີ 7 ຕຸລາຂອງປີ 1907 ທ້າວຄຳເລີ່ມເປັນຄູສອນ ຍ້ອນພວກລ່າເມືອງຂຶ້ນແບບເກົ່າ ເຫັນອິດທິພົນຂອງພະສົງໃນວຽກງານການສຶກສາ, ພວກເຂົາຈຶ່ງໄດ້ຫັນນະໂຍບາຍເພື່ອຜັນຂະຫຍາຍໂຮງຮຽນໃຫ້ກວ້າງຂວາງກວ່າເກົ່າ, ດ້ວຍຮູບການເປີດໂຮງຮຽນສ້າງຄູສົງຂຶ້ນໃນປີ 1907 ທີ່ວັດຈັນ, ເຊິ່ງປະກອບມີພະສົງຈຳນວນ 50 ກວ່າອົງໄດ້ເຂົ້າຮຽນ. ທ້າວຄຳກໍເປັນຄູສອນຢູ່ໂຮງຮຽນສ້າງຄູສົງແຫ່ງນັ້ນ. ຍ້ອນຈິດໃຈຮັກຊາດ ນາຍຄູຄຳໃນເວລາທີ່ສອນຢູ່ໂຮງຮຽນສ້າງຄູສົງ, ນາຍຄູຄຳໄດ້ເອົາໃຈໃສ່ສຶກສາໃຫ້ພະສົງທີ່ຈະໄປເປັນຄູໃຫ້ມີຄວາມຮັກຊາດລາວ, ບໍ່ໃຫ້ສັນຊາດລາວເສື່ອມເສຍ, ຍ້ອນພະສົງໄດ້ຮັບການສຶກສາອົບຮົມຢູ່ໃນໂຮງຮຽນຄືເຊັ່ນນັ້ນ. ພາຍຫຼັງທີ່ພວກເພິ່ນຮຽນຈົບການອົບຮົມແລ້ວ, ກໍໄດ້ມີພະສົງຫຼາຍອົງ ບໍ່ໄດ້ໄປເປັນຄູເພື່ອຮັບໃຊ້ນະໂຍບາຍການສຶກສາພວກລ່າເມືອງແບບເກົ່າ. ປີ 1949 ຄູຄຳໄດ້ເຈັບປ່ວຍ ແລະ ກໍໄດ້ເສຍຊີວິດຍ້ອນພະຍາດຂອງເພິ່ນເອງ ຢູ່ທີ່ສີທາລາມ ປະເທດໄທ. ດັ່ງນັ້ນ, ເພື່ອເຮັດໃຫ້ສຳນຶກເຖິງຄຸນງາມຄວາມດີຂອງຄູໃນສັງຄົມ ໄດ້ກາຍມາເປັນພຶດຕິກຳຕົວຈິງ, ຈຶ່ງເຫັນຄວາມຈຳເປັນຕ້ອງກຳນົດໃຫ້ວັນຄູແຫ່ງຊາດຂຶ້ນໂດຍຖືເອົາ ເຊິ່ງໄດ້ມີການກຳນົດໃຫ້ມີວັນຄູແຫ່ງຊາດຂຶ້ນໂດຍຖືເອົາວັນເຂົ້າຮັບລາຊະການຂອງນາຍຄູຄຳ ທີ່ແມ່ນຄູທີ່ມີສັນຊາດລາວຄົນທຳອິດໃນວັນທີ 7 ຕຸລາ ເປັນວັນຄູແຫ່ງຊາດນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນປະຫວັດທີ່ເພິ່ນໄດ້ເລົ່າມາເນາະທ່ານຜູ້ຊົມ. ຈາກນັ້ນທາງຄະນະປະທານກໍໄດ້ຜັດປ່ຽນກັນຂຶ້ນມອບເປັນໃບຍ້ອງຍໍໃຫ້ແກ່ຜູ້ອຳນວຍການໂຮງຮຽນ ແລະ ຄູອາຈານທີ່ປະກອບສ່ວນເຫື່ອແຮງ ແລະ ສະຕິປັນຍາເຂົ້າໃນວຽກງານ. ແລະ ໃນຕອນທ້າຍ ທ່ານ ອ່ອນສີ ຈັນລາວົງ ກຳມະການພັກເມືອງວັງວຽງ ກໍໄດ້ໃຫ້ກຽດໂອ້ລົມ ພ້ອມທັງໄດ້ຮັບຊົມເບິ່ງເປັນບົດຟ້ອນຈາກນ້ອງນ້ອຍນັກຮຽນນຳຕື່ມອີກ ຕາມພາບບັນຍາກາດທີ່ຕິດຕາມເບິ່ງພ້ອມໆກັນເລີຍກັບພິທີ. ເມື່ອບໍ່ດົນທີ່ຜ່ານມາ, ແຂວງຫົວພັນໄດ້ຈັດພິທີເປີດໂຄງການກໍ່ສ້າງອະນຸສອນສະຖານກອງຮ້ອຍປ້ອງກັນອາກາດ ກອງຮ້ອຍ 27 ວິລະຊົນປ້ອງກັນຕົວເມືອງຊຳເໜືອ ຂຶ້ນຢູ່ທີ່ພູຂີ້ແບ້ ບ້ານນາວຽງ ເມືອງຊຳເໜືອ ແຂວງຫົວພັນ, ໂດຍມີທ່ານ ພຸດພັນ ແກ້ວວົງໄຊ ຮອງເຈົ້າແຂວງຫົວພັນ, ທ່ານ ຄຳພັນ ວິພາວັນ ອະດີດນາຍົກລັດຖະມົນຕີ, ທ່ານ ພົນຈັດຕະວາ ຄຳຫອມ ແສງບົວລົມ ຮອງປະທານສະຫະພັນນັກຮົບເກົ່າແຫ່ງຊາດລາວ, ມີບັນດາທ່ານການນຳແຂວງເມືອງຊຳເໜືອ, ຫົວໜ້າພະແນກການອ້ອມຂ້າງແຂວງ, ອະດີດພະນັກງານບຳນານ ແລະ ພາກສ່ວນທີ່ກ່ຽວຂ້ອງກໍໄດ້ເຂົ້າຮ່ວມດ້ວຍກັນ. ໂຄງການກໍ່ສ້າງອະນຸສອນສະຖານກອງຮ້ອຍປ້ອງກັນອາກາດ ກອງຮ້ອຍ 27 ວິລະຊົນປ້ອງກັນຕົວເມືອງຊຳເໜືອ ແຂວງຫົວພັນ ເປັນກິດຈະການອັນໜຶ່ງທີ່ວ່າສຳຄັນ, ເຊິ່ງຈະໄດ້ກໍ່ສ້າງລະບົບຄຸ້ມຄອງຂຸມປືນ, ເຮືອນຈຳລອງ ແລະ ວຽກອື່ນໆຈຳນວນໜຶ່ງ. ກອງກຳລັງປ້ອງກັນອາກາດ ກອງຮ້ອຍ 27 ວິລະຊົນ ທີ່ໄດ້ເຮັດໜ້າທີ່ປ້ອງກັນທາງອາກາດຕົວເມືອງຊຳເໜືອ ແຂວງຫົວພັນ ເພື່ອເປັນການຈາລຶກບຸນຄຸນ, ຜົນງານ, ຄວາມເສຍສະຫຼະ, ຄຸນງາມຄວາມດີອັນໃຫຍ່ຫຼວງຂອງກອງທັບ, ໂດຍສະເພາະແມ່ນນັກຮົບກອງທັບອາກາດ ໃນການເຄື່ອນ ໄຫວຕໍ່ສູ້ກູ້ຊາດອັນພິລະອາດຫານ, ໄດ້ເສຍສະຫຼະຊີວິດເລືອດເນື້ອຂອງຕົນເຂົ້າໃນການປົກປັກຮັກສາປ້ອງກັນຕົວເມືອງຊຳເໜືອໃນໄລຍະທີ່ສົງຄາມ, ທັງເປັນການສ້າງສິ່ງຈາລຶກຢັ້ງຢືນທາງດ້ານຂໍ້ມູນປະຫວັດສາດໃຫ້ແກ່ຄົນຮຸ່ນຫຼັງໄດ້ສຶກສາຮຽນຮູ້, ເປັນສະຖານທີ່ສຳຄັນໃນການທ່ອງທ່ຽວທາງດ້ານປະຫວັດສາດທີ່ຕິດພັນກັບທຳມະຊາດ ແລະ ວັດທະນະທຳຕື່ມອີກ. ແຂວງຫົວພັນເປັນແຂວງວິລະຊົນ, ຖານທີ່ໝັ້ນຂອງການປະຕິວັດລາວ, ຖິ່ນກຳເນີດຂອງ ສປປ ລາວ. ຊາວແຂວງຫົວພັນມີຄວາມເອກອ້າງທະນົງໃຈຕໍ່ມູນເຊື້ອອັນສະຫງ່າລາສີດັ່ງກ່າວ, ໂດຍຕິດພັນກັບຄວາມສະແດງຄວາມກະຕັນຍູຕໍ່ຜູ້ນຳຂອງພັກ ແລະ ກອງທັບ, ຊຶ່ງໄດ້ຕໍ່ສູ້ປົດປ່ອຍເພື່ອປົກປັກຮັກສາແຂວງຫົວພັນໃຫ້ໝັ້ນຄົງໃນຕະຫຼອດໄລຍະທີ່ຜ່ານມານັ້ນເອງ ທ່ານຜູ້ຊົມ. ນີ້ກໍເປັນທາງດ້ານແຂວງຫົວພັນເນາະ, ເພິ່ນກໍໄດ້ເປີດໂຄງການກໍ່ສ້າງອະນຸສອນສະຖານກອງຮ້ອຍປ້ອງກັນອາກາດນັ້ນເອງ. ທັງໝົດນີ້ຂ້າພະເຈົ້າຂໍຂອບໃຈພາບ ແລະ ກໍຂ່າວຈາກນິດຖະໜອມ. ເຈົ້າ ທ່ານຜູ້ຊົມ, ພ້ອມດຽວກັນນັ້ນ ສືບຕໍ່ກັບວຽກງານ ອົງຄະນະພັກແຂວງວຽງຈັນໄດ້ມີການວາງພວງມາລາ ແລະ ກະຕ່າດອກໄມ້ ກ່ອນເປີດກອງປະຊຸມໃຫຍ່ອົງຄະນະພັກແຂວງວຽງຈັນຄັ້ງທີ 7. ໃນວັນທີ 14 ຕຸລາ 2025 ຄະນະພັກຄະນະນຳອົງການປົກຄອງແຂວງວຽງຈັນ ພ້ອມດ້ວຍຄະນະ ໄດ້ເຂົ້າວາງພວງມາລາຢູ່ທີ່ອະນຸສາວະລີນັກຮົບນິລະນາມ ກອງບັນຊາການທະຫານແຂວງ ແລະ ເຂົ້າວາງກະຕ່າດອກໄມ້ອັນຫອມຫວນຢູ່ຕໍ່ໜ້າຮູບປັ້ນຫຼໍ່ປະທານໄກສອນ ພົມວິຫານ, ນຳພາໂດຍສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ ພ້ອມດ້ວຍຄະນະພັກຄະນະນຳຂອງແຂວງ ແລະ ເມືອງເຂົ້າຮ່ວມ. ເນື່ອງໃນໂອກາດຈະເປີດກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ຢ່າງເປັນທາງການ ໃນວັນທີ 15 ແລະ ວັນທີ 16 ຕຸລາ 2025 ນີ້ ເພື່ອເປັນການສະແດງຄວາມຄຳນັບ ແລະ ຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນ, ສັນລະເສີນເຖິງຄຸນງາມຄວາມດີ, ຜົນງານອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ ແລະ ການນຳຮຸ່ນອື່ນໆ. ນີ້ກໍໄດ້ມີການລາຍງານໂດຍທ່ານ ໂພໄຊ ໄຂຄຳພິທູນ ຮອງເຈົ້າແຂວງແຂວງສະຫວັນນະເຂດ, ທັງເປັນຄະນະຮັບຜິດຊອບວຽກງານປ້ອງກັນຢາເສບຕິດຂັ້ນແຂວງ, ໄດ້ຍົກໃຫ້ເຫັນເຖິງສະພາບຢາເສບຕິດແມ່ນເປັນສິ່ງທີ່ທ້າທາຍອັນໃຫຍ່ຫຼວງ ທີ່ເປັນໄພອັນຕະລາຍຕໍ່ມວນມະນຸດ. ຮອດປີ 2021 ພັກລັດຖະບານແມ່ນໄດ້ຍົກເອົາບັນຫາດັ່ງກ່າວມາເປັນວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ ນັບແຕ່ປີ 2021 ເຖິງປີ 2023 ໂດຍມີຈຸດປະສົງເປົ້າໝາຍກຳນົດເອົາສາມຫຼັກການຄື ເດັດຂາດ, ໂປ່ງໃສ ແລະ ເປັນມືອາຊີບ ແລະ ຫົກວຽກງານຈຸດສຸມເປັນຫຼັກການ, ມາດຕະການໃນການສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດໃຫ້ກາຍເປັນສະໜາມຮົບ ກໍຄື ເປັນໜ້າທີ່ການເມືອງອັນສູງສົ່ງຂອງທຸກພາກສ່ວນ, ອົງການຈັດຕັ້ງສັງຄົມນຳໄປຈັດຕັ້ງປະຕິບັດຢ່າງເຂັ້ມແຂງນັ້ນເອງ. ແລະ ສະເພາະຢູ່ທີ່ແຂວງສະຫວັນນະເຂດ, ໃນໄລຍະ 1 ປີຜ່ານມາ, ສູນບຳບັດປິ່ນປົວ ແລະ ຟື້ນຟູສຸຂະພາບຜູ້ຕິດຢາເສບຕິດຫຼັກ 26 ແຂວງ ກໍໄດ້ຮັບຜູ້ຕິດຢາເສບຕິດເຂົ້າປິ່ນປົວລວມຈຳນວນ 1,679 ຄົນ, ເປັນຍິງ 56 ຄົນ, ປິ່ນປົວຫາຍດີ ແລະ ກັບຄືນສູ່ຄອບຄົວແລ້ວຈຳນວນ 1,169 ຄົນ, ເປັນຍິງ 45 ຄົນ. ນອກຈາກນັ້ນ, ຍັງໄດ້ສຸມໃສ່ວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ. ໃນຊຸມປີຜ່ານມາມາເຖິງປັດຈຸບັນ, ພວກເຮົາສາມາດສ້າງ, ຮັບຮອງ ແລະ ປະກາດບ້ານເປັນບ້ານປອດຢາເສບຕິດແລ້ວຈຳນວນ 812 ບ້ານ, ໂຮງຮຽນປອດຢາເສບຕິດຈຳນວນ 1,021 ແຫ່ງ, ມີຊັ້ນປະຖົມສຶກສາ 815 ແຫ່ງ, ຊັ້ນມັດທະຍົມສຶກສາ 206 ແຫ່ງ. ນອກຈາກນັ້ນ, ຍັງໄດ້ສຸມໃສ່ວຽກງານໂຄສະນາສຶກສາອົບຮົມປູກຈິດສຳນຶກຄວາມຮັບຮູ້ກ່ຽວກັບຜົນຮ້າຍຂອງຢາເສບຕິດຕາມສະຖານທີ່ຕ່າງໆ ເປັນຕົ້ນແມ່ນ ສຳນັກງານອົງການຂອງລັດ, ສະຖາບັນນັກສຶກສາ ແລະ ກໍໂຮງຈັກໂຮງງານ ແລະ ສະຖານທີ່ອື່ນໆ ແມ່ນສາມາດປະຕິບັດໄດ້ 86 ຄັ້ງ, ມີຜູ້ເຂົ້າຮ່ວມທັງໝົດແມ່ນ 24,611 ຄົນ, ເປັນຍິງ 12,389 ຄົນ ແລະ ໃນນັ້ນກໍໄດ້ມີການເອົາໃຈໃສ່ ໃຫ້ຄວາມສຳຄັນຕໍ່ການປະຕິບັດມາດຕະການທາງດ້ານກົດໝາຍຕໍ່ຜູ້ທີ່ກະທຳຜິດ, ເຊິ່ງໃນປີທີ່ຜ່ານມາກໍຄືປີ 2024 ຫາ 6 ເດືອນຕົ້ນປີ 2025 ເຈົ້າໜ້າທີ່ຕຳຫຼວດໂດຍໄດ້ຮັບຄວາມຮ່ວມມືຈາກພາກສ່ວນທີ່ກ່ຽວຂ້ອງທັງພາຍໃນ ແລະ ຕ່າງປະເທດ ໄດ້ມ້າງຄະດີຈັບກຸມຜູ້ກະທຳຜິດ ແລະ ກັກຕົວບັນດາຫົວໂປ່ໂຕການຄ້າຂາຍຢາເສບຕິດລາຍໃຫຍ່ຈຳນວນໜຶ່ງມາດຳເນີນຄະດີຕາມກົດໝາຍ. ເຊິ່ງມີຄະດີເກີດຂຶ້ນທັງໝົດແມ່ນຈຳນວນ 565 ລາຍ, ມີຜູ້ຖືກຫາ 890 ຄົນ, ເປັນຍິງ 62 ຄົນ, ຊາວຕ່າງປະເທດ 19 ຄົນ, ເປັນຍິງສາມຄົນ ແລະ ຍຶດຂອງກາງຄະດີປະເພດຢາບ້າໄດ້ຈຳນວນ 1 ລ້ານກວ່າເມັດ. ພ້ອມນັ້ນກໍຍັງມີຢາໄອສ໌ຈຳນວນ 20 ຖົງນ້ອຍ, ຢາເຄ 116 ຖົງນ້ອຍ, ຢາອີ 1369 ເມັດ, ຄໍລາເຈນ 51 ຊອງ, ໃບກະທ່ອມ 249 ກິໂລ, ຢາດີໄອ 13,223 ຂວດ, ກາເຟປະສົມສານເສບຕິດ 51 ຊອງ, ຢາເຄປະສົມໂລເຢນດີ ຂໍອະໄພເນາະ ຢາເຄປະສົມໂລເຢນດີ ແປດຊອງ, ໂລເຢນດີອີກ 37 ຊອງ, ຢາສູບໄຟຟ້າຈຳນວນ 13,081 ຫຼອດ, ອາວຸດເສິກ 18 ກະບອກ ແລະ ຍຶດຊັບສິນປະເພດອື່ນໆອີກ ຢ່າງເຊັ່ນ ພາຫະນະ, ສິ່ງປຸກສ້າງ ແລະ ກໍວັດຖຸມີຄ່າ ໄດ້ເປັນຈຳນວນຫຼວງຫຼາຍ. ສ່ວນວ່າຂອງກາງຄະດີຢາເສບຕິດທີ່ນຳອອກມາທຳລາຍໃນມື້ນີ້, ຢາເສບຕິດປະເພດຢາບ້າຈຳນວນ 277 ກິໂລ, ເຮໂຣອິນຈຳນວນສີ່ແທ່ງ ນ້ຳໜັກ 1 ກິໂລ, ຢາໄອສ໌ນ້ຳໜັກ 529 ກິໂລ, ຢາອີຈຳນວນ 79 ເມັດ, ກັນຊາແຫ້ງຈຳນວນ 498 ແທ່ງ ນ້ຳໜັກ 495 ກິໂລ, ຢາເຄຈຳນວນສີ່ຖົງນ້ອຍ, ຄໍລາເຈນຈຳນວນສອງຖົງນ້ອຍ ແລະ ຢາສູບໄຟຟ້າຈຳນວນໜຶ່ງຫຼອດດ້ວຍກັນ. ດັ່ງນັ້ນແລ້ວ ເພິ່ນຈຶ່ງໄດ້ຈັດເປັນພິທີສະເຫຼີມສະຫຼອງໃນການຕ້ານຢາເສບຕິດຄົບຮອບ 24 ປີ ແລະ ກໍທຳລາຍຢາເສບຕິດປະຈຳປີ 2025 ຈັດກັນຂຶ້ນຢູ່ທີ່ທາງແຂວງສະຫວັນນະເຂດນັ້ນເອງ ແລະ ນີ້ກໍຖືໄດ້ວ່າເປັນການລາຍງານຕົວເລກໃຫ້ ໃນວັນທີ 13 ຕຸລາ 2025 ນີ້, ທ່ານນາງ ຂັນທອງ ວິໄລສອນ ຫົວໜ້າສູນຫັດຖະກຳສະພາຍ ໄດ້ລົງຕິດຕາມຊຸກຍູ້ ແລະ ນຳພາຄອບຄົວແມ່ໃຫຍ່ສີ ບຸນສີ ຂໍອະໄພທ່ານຜູ້ຊົມ, ຄອບຄົວແມ່ໃຫຍ່ບຸນສີ ສ ແສງສຸລິຍາ ປະຊາຊົນບ້ານໃຫຍ່ພັດທະນານາແກວ ລົງມືຈັດຕັ້ງປະຕິບັດຕົວຈິງໃນການປູກມ້ອນ, ລ້ຽງມ້ອນ, ໂດຍສະເພາະຂັ້ນຕອນທຳອິດໃນການກະກຽມດິນ, ການຂະຫຍາຍພັນ, ການເບິ່ງແຍງ, ການເກັບກ່ຽວໃບ, ການລ້ຽງມ້ອນ, ການສ້າງເຮືອນລ້ຽງ, ການຄັດເລືອກໄຂ່ມ້ອນ, ການໃຫ້ອາຫານ, ລວມໄປເຖິງການເບິ່ງແຍງ ແລະ ກໍຂັ້ນຕອນອື່ນໆ. ໂດຍທາງສູນຫັດຖະກຳສະພາຍ ເປັນຜູ້ສະໜອງທາງດ້ານງົບປະມານ ແລະ ເຕັກນິກວິຊາການຜະລິດຕ່າງໆໃຫ້ໄດ້ຕາມມາດຕະຖານ, ພ້ອມທັງຮັບຊື້ໃນລາຄາທີ່ໄດ້ກຳນົດໄວ້. ທ່ານນາງ ຂັນທອງ ວິໄລສອນ ຫົວໜ້າສູນຫັດຖະກຳສະພາຍ ໄດ້ກ່າວວ່າ, ຖ້າຫາກໂຄງການປູກມ້ອນ, ລ້ຽງມ້ອນຂອງແມ່ໃຫຍ່ບຸນສີ ສ ແສງສຸລິຍາ ສຳເລັດຕາມແຜນທີ່ໄດ້ກຳນົດໄວ້, ກໍຈະກາຍເປັນສາມາດສ້າງເປັນຕົວແບບໃນການຜະລິດປູກມ້ອນ, ລ້ຽງມ້ອນ, ຂາຍເປັນສິນຄ້າຂອງບ້ານ, ແລ້ວຈະຂະຫຍາຍລົງສູ່ຄອບຄົວພໍ່ແມ່ປະຊາຊົນບັນດາເຜົ່າ ຜູ້ທີ່ສົນໃຈຢາກປູກມ້ອນ ແລະ ກໍລ້ຽງມ້ອນ ຢູ່ພາຍໃນບ້ານໃຫຍ່ພັດທະນານາແກວ ແລະ ບ້ານອ້ອມຂ້າງຕ່າງໆ ພາຍໃນເມືອງໃຫ້ໄດ້ຫຼາຍຂຶ້ນ ເພື່ອຄວາມຮຽກຮ້ອງຕ້ອງການຂອງກຸ່ມຕະຫຼາດເປົ້າໝາຍ. ທັງນີ້ກໍເພື່ອສ້າງວຽກເຮັດງານທຳ, ເຮັດໃຫ້ພໍ່ແມ່ປະຊາຊົນມີລາຍຮັບ, ສາມາດເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ ຕາມທິດທາງ ສອຈ ການສ້າງເສດຖະກິດເປັນເອກະລາດ, ເປັນເຈົ້າຕົນເອງໃນໄລຍະໃໝ່, ທັງເປັນການຮັກສາໄດ້ພູມປັນຍາທ້ອງຖິ່ນຂອງຊາວເມືອງຊະນະສົມບູນ ທີ່ເຄີຍສືບທອດກັນມາແຕ່ດົນນານ ໃຫ້ຄົງຮັກສາໄວ້ຢ່າງຍືນຍົງ ແລະ ໃນວັນດຽວກັນນີ້, ທ່ານນາງ ຂັນທອງ ວິໄລສອນ ຫົວໜ້າສູນຫັດຖະກຳສະພາຍ ກໍໄດ້ສືບຕໍ່ມອບນ້ຳສີຈຳນວນສອງຖັງ ມູນຄ່າຈຳນວນເງິນ 1 ລ້ານກີບ ໃຫ້ແກ່ສະຖານີວິທະຍຸເມືອງຊະນະສົມບູນ ເພື່ອສືບຕໍ່ປະກອບສ່ວນເຂົ້າໃນການກໍ່ສ້າງອາຄານສະຖານີວິທະຍຸຂອງເມືອງຫຼັງໃໝ່ ທີ່ຍັງບໍ່ທັນໄດ້ສຳເລັດ. ກ່າວຮັບໂດຍທ່ານ ພູຂັນ ເຊື້ອຊາດ ຮອງຜູ້ອຳນວຍການສະຖານີວິທະຍຸເມືອງຊະນະສົມບູນເອງ, ທ່ານຜູ້ຊົມ. ຖືວ່ານີ້ກໍເປັນຫົວໜ້າສູນຫັດຖະກຳສະພາຍເນາະ, ເພິ່ນກໍໄດ້ລົງຊຸກຍູ້ໜຶ່ງຄອບຄົວ ເຊັ່ນກັບທຸລະກິດສົ່ງເສີມສຸຂະພາບ ແລະ ຄວາມງາມນັ້ນເອງ, ທ່ານຜູ້ຊົມ. ໄປຕິດຕາມເບິ່ງພາບບັນຍາກາດຂອງງານຄັ້ງນີ້ພ້ອມໆກັນເລີຍ. ປຸກກະແສຕອບຮັບ 100% ກັບທຸລະກິດສົ່ງເສີມສຸຂະພາບ ແລະ ຄວາມງາມ ບໍລິສັດ The Winner Star ສປປ ລາວ ຈັດງານ Win Day Sense the Right Grand Angel Special Win ຈັດຂຶ້ນໃນມື້ວັນທີ 4 ຕຸລາ 2025 ທີ່ຫໍວັດທະນະທຳແຫ່ງຊາດ ນະຄອນຫຼວງວຽງຈັນ ສປປ ລາວ ໂດຍການຕ້ອນຮັບພິເສດ ແລະ ນັກທຸລະກິດກຽດຕິຍົດຫຼາຍກວ່າ 800 ທ່ານເຂົ້າຮ່ວມ, ນຳໂດຍທ່ານ ທັດສະພົງ ວົງວັດສະລະພັດ ປະທານບໍລິສັດ The Winner Star, ທ່ານນາງ ພິດສະຍາລັດ ວົງວັດສະລະພັດ CEO ບໍລິສັດ The Winner Star, ທ່ານນາງ ສະລັນພອນ ພິມວໍລະພັດ ທີ່ປຶກສາພິເສດບໍລິສັດ, ທ່ານນາງ ວໍລະພັນນີ ສະໝຸດທອງ ພ້ອມດ້ວຍຄະນະບໍລິຫານຈາກປະເທດໄທ ແລະ ຍັງມີທ່ານ ເຕາະ ບຸບພະສິລິ ຜູ້ບໍລິຫານບໍລິສັດ The Winner Star ປະເທດລາວ. ພ້ອມດຽວກັນນັ້ນ ກໍຍັງໃຫ້ກຽດຕ້ອນຮັບແຂກທີ່ມີກຽດຈາກພາກລັດ ທ່ານ ຄຳພອນ ພຸດທະວົງ ອະດີດຮອງລັດຖະມົນຕີກະຊວງສາທາລະນະສຸກ, ທ່ານ ຄຳມູນ ວິວົງໄຊ ອະດີດຮອງລັດຖະມົນຕີກະຊວງພາຍໃນ, ທ່ານ ດຣ. ສົມທະວີ ຈັງວິດສົມມິດ ອະດີດຫົວໜ້າກົມອາຫານ ແລະ ຢາ ທີ່ປຶກສາພິເສດຂອງບໍລິສັດ The Winner Star ລາວ, ທ່ານ ພົນຕີ ວໍລະສານ ວິລັດດາວົງ ອະດີດຫົວໜ້າກົມໃຫຍ່ການເມືອງ ກະຊວງປ້ອງກັນປະເທດ, ທ່ານ ດຣ. ກອງມະນີ ນາມະວົງມີໄຊ ຫົວໜ້າແຜນການຄຸ້ມຄອງຂ່າວສານ ກົມອາຫານ ແລະ ຢາ ກະຊວງສາທາລະນະສຸກ. ເຊິ່ງວ່າພາຍໃນງານກໍຍັງໄດ້ພົບກັບໄຮໄລພິເສດ ກັບການບັນຍາຍສຸຂະພາບຈາກຜູ້ຊ່ຽວຊານພິເສດ, ອາຈານທີ່ປຶກສາພິເສດທາງດ້ານສຸຂະພາບ ປະຈຳບໍລິສັດ The Winner Star, ການຄັດເລືອກສະມາຊິກຜູ້ນຳເຂົ້າຮ່ວມການປະກວດຂວັນໃຈນາງຟ້າ ໂຄລິພຽວ ຄັດເລືອກຈາກສະມາຊິກທີ່ຮັບປະທານຜະລິດຕະພັນ ແລ້ວເກີດຜົນດີທາງຮ່າງກາຍ, ມີສຸຂະພາບທີ່ວ່າແຂງແຮງ, ສົດໃສ, ອ່ອນກວ່າໄວ, ໂດຍໄດ້ຮັບກຽດພິເສດຈາກ Miss Earth ລາວ ປະຈຳປີ 2024 ເຂົ້າຮ່ວມງານຂຶ້ນມອບສາຍສະພາຍປະຈຳຕຳແໜ່ງຂວັນໃຈນາງຟ້າ. ຄຳບາງ ອາຍຸ 72 ປີ, ອະດີດຜູ້ປ່ວຍເບົາຫວານ, ເສັ້ນເອັນ ແລະ ກໍກະດູກເສື່ອມ. ປັດຈຸບັນຮ່າງກາຍແມ່ນແຂງແຮງ, ແຈ່ມໃສ, ຊ່ວຍເຫຼືອຕົນເອງໄດ້, ບໍ່ເປັນພາລະໃຫ້ແກ່ລູກຫຼານ, ເດີນທາງທ່ອງທ່ຽວທົ່ວໂລກ, ມອບໂລ່ກຽດຕິຄຸນໃຫ້ແກ່ນັກທຸລະກິດທີ່ປະສົບຜົນສຳເລັດໃນໂຄງການ I Can Do 1 ແຕກ 4 5 ເດືອນລ້ານ. ພ້ອມນີ້ ຜູ້ທີ່ວ່າເຂົ້າຮ່ວມຍັງໄດ້ຮັບຮູ້ຈາກຫົວຂໍ້ບັນຍາຍທີ່ສົ່ງເສີມສຸຂະພາບ ແລະ ສ້າງສັນຊີວິດໃຫ້ກັບປະຊາຊົນລາວ ຈາກຜູ້ນຳລະດັບກຽດຕິຍົດ. ໃນໄລຍະທ້າຍຂອງງານກໍໄດ້ຈັດກິດຈະກຳພິເສດລຸ້ນທ້າຍບັດເຂົ້າງານ, ມອບລາງວັນ ແລະ ຂອງຂວັນຢ່າງຫຼວງຫຼາຍ, ສະໜຸກສະໜານ ແລະ ກໍປະທັບໃຈ, ພ້ອມທັງພົບກັບງານເປີດໂອກາດໃຫ້ຊີວິດເພື່ອຮັບສິ່ງໃໝ່ໆທີ່ວ່າດີກວ່າ. ໂອກາດໜ້າທ່ານຈະໄດ້ພົບກັນໃນງານ Winday Sense Your Life Grand Angel Special ຢູ່ທີ່ໂຮງແຮມເອລາວັນ ເມືອງປາກເຊ ແຂວງຈຳປາສັກ ສປປ ລາວ ໃນວັນທີ 22 ພະຈິກ 2025 ທີ່ຈະມາເຖິງນີ້. ພ້ອມກັນ. ໃນຄ່ຳວັນທີ 14 ຕຸລາ 2025 ຢູ່ທີ່ສູນການຄ້າສະຫວັນໄອເຕັກ ໄດ້ມີພິທີເປີດງານວາງສະແດງສິນຄ້າລາວໄທ ແລະ ໄທລາວ ເນື່ອງໃນໂອກາດຕ້ອນຮັບຜ້າກະຖິນພະລາຊະທານຂອງເຈົ້າຊີວິດແຫ່ງລາຊະອານາຈັກໄທ ໂດຍການເຂົ້າຮ່ວມເປັນປະທານພິທີໃນຄັ້ງນີ້ ໂດຍມີທ່ານ ໂພໄຊ ໄຂຄຳພິທູນ ຮອງເຈົ້າແຂວງແຂວງສະຫວັນນະເຂດ, ທ່ານ ປັດ ປັດທະມະຈິດ ກົງສູນໃຫຍ່ແຫ່ງລາຊະອານາຈັກໄທປະຈຳແຂວງສະຫວັນນະເຂດ, ທ່ານ ອະພິຊາດ ເພັດລັດ ຮອງປະທານສະມາຄົມໄທລາວເພື່ອມິດຕະພາບ, ພ້ອມທັງມີຫົວໜ້າ, ຮອງຫົວໜ້າພະແນກການຂອງແຂວງເຂົ້າຮ່ວມດ້ວຍກັນ. ໃນພິທີດັ່ງກ່າວ, ທ່ານ ບົວໄລ ພານຸວົງ ເລຂາທິການສະມາຄົມລາວໄທເພື່ອມິດຕະພາບໄດ້ລາຍງານວ່າ, ສະມາຄົມລາວໄທເພື່ອມິດຕະພາບ ແລະ ສະມາຄົມໄທລາວເພື່ອມິດຕະພາບ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 29 ມິຖຸນາ ຂອງປີ 1993 ເຊິ່ງມາຮອດປີນີ້ເອີ້ນໄດ້ວ່າເປັນປີມີອາຍຸຄົບຮອບ 32 ປີ ແລະ ໃນຕະຫຼອດ 32 ປີທີ່ຜ່ານມາ, ການຮ່ວມມືຂອງສອງສະມາຄົມໄດ້ດຳເນີນໄປດ້ວຍບັນຍາກາດໄມຕີຈິດ, ມິດຕະພາບທີ່ດີ ແລະ ມີການພັດທະນາຢ່າງຕໍ່ເນື່ອງໃນຫຼາຍດ້ານ, ທັງພາກລັດ ແລະ ພາກເອກະຊົນ ແລະ ກໍວຽກງານການທູດປະຊາຊົນ. ສອງສະມາຄົມໄດ້ມີການຈັດກິດຈະກຳຮ່ວມກັນຢ່າງຕໍ່ເນື່ອງ, ໂດຍສະເພາະກໍຄືການທອດຖວາຍຜ້າກະຖິນພະລາຊະທານຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ລວມຈຳນວນ 24 ຄັ້ງ. ການທອດຖວາຍຜ້າກະຖິນພະລາຊະທານໃນແຕ່ລະຄັ້ງ ຈະມີການຈັດຫຼາຍກິດຈະກຳທີ່ຕິດພັນ ເປັນຕົ້ນແມ່ນ ການສອນເຕັກນິກເຕະບານໃຫ້ແກ່ເຍົາວະຊົນ, ການກວດສຸຂະພາບ ແລະ ປິ່ນປົວໂດຍບໍ່ເສຍຄ່າ ແລະ ການມອບເຄື່ອງມືການແພດ ແລະ ວັດຖຸອຸປະກອນຕ່າງໆ, ຊ່ວຍສ້າງໂຮງຮຽນ, ສ້າງທາງ ແລະ ອື່ນໆ. ພ້ອມນີ້, ກິດຈະກຳສຳຄັນໜຶ່ງແມ່ນການຈັດງານຕະຫຼາດນັດຈຳໜ່າຍສິນຄ້າໂອດອບ ແລະ ໂອທອບ ຂອງລາວໄທ ໄທລາວ ເພື່ອສົ່ງເສີມເສດຖະກິດ ແລະ ງານຄອນເສີດສະແດງສິລະປະວັດທະນະທຳຂອງລາວໄທ ແລະ ໄທລາວ ເພື່ອເປັນການແລກປ່ຽນສິລະປະວັດທະນະທຳເຊິ່ງກັນແລະກັນນັ້ນເອງ. ສຳລັບການຈັດງານຕະຫຼາດນັດຈຳໜ່າຍສິນຄ້າໂອດອບ ແລະ ໂອທອບ ລາວໄທ ໄທລາວ ທີ່ຈັດຂຶ້ນຢູ່ທີ່ສູນການຄ້າສະຫວັນໄອເຕັກໃນຄັ້ງນີ້ ໂດຍແມ່ນທາງສະມາຄົມລາວໄທ ໄທລາວເພື່ອມິດຕະພາບ ໄດ້ຮັບການຊີ້ນຳ ນຳພາຂອງທາງແຂວງເປັນຢ່າງດີ ແລະ ກໍໄດ້ຮັບການຮ່ວມມື ແລະ ເປັນເຈົ້າການຮ່ວມກັນ ຈາກພະແນກອຸດສາຫະກຳການຄ້າ, ພາສີອາກອນ ແລະ ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າອອກເມືອງຂອງແຂວງສະຫວັນນະເຂດ ແລະ ພິເສດແມ່ນທາງສູນການຄ້າສະຫວັນໄອເຕັກ ໄດ້ອຳນວຍຄວາມສະດວກໃນດ້ານຕ່າງໆ. ມາຮອດປັດຈຸບັນ, ບັນດາບໍລິສັດຫ້າງຮ້ານຕ່າງໆ ທັງພາກລັດ ແລະ ເອກະຊົນ ເຂົ້າມາວາງສະແດງ ແລະ ຈຳໜ່າຍສິນຄ້າ ລວມທັງໝົດແມ່ນມີ 100 ບູດ, ໃນນັ້ນແມ່ນມີສິນຄ້າໂອດອບ ແລະ ກໍໂອທັອບ ຫຼາຍຢ່າງຈາກທາງລາຊະອານາຈັກໄທຈຳນວນ 50 ບູດ ແລະ ກໍຈາກທາງ ສປປ ລາວ ເຮົາ 50 ບູດດ້ວຍກັນ. ບັນດາສິນຄ້າແມ່ນມີປະເພດເປັນເຟີນີເຈີ, ເຄື່ອງອຸປະໂພກ, ເຄື່ອງບໍລິໂພກຕ່າງໆ, ໂດຍຈະມີຈຳໜ່າຍ ແລະ ກໍແລກປ່ຽນສິນຄ້າຮ່ວມກັນ ຈົນໄປຮອດວັນທີ 19 ຕຸລາ 2025 ນີ້ຈຶ່ງຈະປິດລົງນັ້ນເອງ. ແລະ ກໍສຳລັບງານຄອນເສີດສະແດງສິລະປະວັດທະນະທຳລາວໄທ ໄທລາວ ກໍໄດ້ຮັບການຮ່ວມມື ແລະ ເປັນເຈົ້າການຢ່າງຕັ້ງໜ້າ ແລະ ຈັດຕັ້ງປະຕິບັດໄດ້ເປັນຢ່າງດີ, ໂດຍສະເພາະແມ່ນພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ບັນດາພະແນກການທີ່ກ່ຽວຂ້ອງ ແລະ ບັນດາໂຮງຮຽນຕ່າງໆ ຈະໄດ້ຈັດນັກຮ້ອງນັກສະແດງມາສະແດງໃນແຕ່ລະຄ່ຳຄືນ, ນັບຕັ້ງແຕ່ວັນທີ 13 ນີ້ຈົນໄປຮອດວັນທີ 19 ຕຸລາ 2025 ເຊິ່ງແຕ່ລະຄ່ຳຄືນຈະມີການສະແດງປະມານ 50 ຄົນມາຮ່ວມສະແດງ, ສະແດງຄືນລະ 2 ຊົ່ວໂມງ, ລວມ 7 ຄືນ ແລະ ກໍຈະມີນັກສະແດງປະມານ 350 ຄົນເຂົ້າຮ່ວມສະແດງ, ເຊິ່ງມາຈາກທາງສູນວັດທະນະທຳເດັກ ແລະ ກໍຈາກຫ້າໂຮງຮຽນອ້ອມຂ້າງແຂວງ. ພິເສດໃນຄ່ຳຄືນຂອງວັນທີ 18 ຕຸລາ 2025 ນີ້ ຈະມີນັກຮ້ອງທີ່ມີຊື່ສຽງດັງຈາກທາງປະເທດໄທ ແລະ ລາວເຂົ້າຮ່ວມສະແດງ, ນັ້ນກໍຄື ເຕົາ ພູສິນ ຈາກປະເທດໄທ ແລະ ນັກຮ້ອງຂອງລາວແມ່ນ ບຸນຍູ້ ລູກແມ່ຂອງ ແລະ ມຸກດາວັນ ສັນຕິພອນ ຈາກແຂວງສະຫວັນນະເຂດນັ້ນເອງ. ຈາກນັ້ນທ່ານ ອະພິຊາດ ເພັດລັດ ຮອງປະທານສະມາຄົມໄທລາວເພື່ອມິດຕະພາບ ກໍໄດ້ຂຶ້ນກ່າວເປີດງານຢ່າງເປັນທາງການ ແລະ ທ່ານ ໂພໄຊ ໄຂຄຳພິທູນ ຮອງເຈົ້າແຂວງແຂວງສະຫວັນນະເຂດ ກໍໄດ້ລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃຫ້ແກ່ງານໃນຄັ້ງນີ້ອີກດ້ວຍທ່ານຜູ້ຊົມ ແລະ ນີ້ກໍຖືໄດ້ວ່າເປັນພາບບັນຍາກາດ. ໃນວັນທີ 14 ຕຸລາ 2025 ນີ້ ທີ່ສູນການສຶກສານອກໂຮງຮຽນແຂວງສາລະວັນ ໄດ້ຈັດຝຶກອົບຮົມການສ້າງສື່ການຮຽນການສອນຮູບແບບສື່ວິດີໂອ ໂດຍການເຂົ້າຮ່ວມຂອງທ່ານ ນາງ ບຸນທັນ ອິນທະວົງສີ ຮອງຜູ້ອຳນວຍການສູນສຶກສານອກໂຮງຮຽນພາກໃຕ້, ຕາງໜ້າໃຫ້ກົມການສຶກສານອກໂຮງຮຽນ, ທ່ານ ສຸກຈະເລີນ ເລັ່ງປະເສີດ ຜູ້ອຳນວຍການສູນການສຶກສານອກໂຮງຮຽນແຂວງສາລະວັນ, ທ່ານ ທະນົງໄຊ ຄັນທະວະດີ ຮອງອຳນວຍການສະຖານີໂທລະພາບແຂວງຈຳປາສັກ, ມີບັນດາຂະແໜງການ, ຄະນະນຳ, ພະນັກງານສູນການສຶກສານອກໂຮງຮຽນແຂວງສາລະວັນ, ເຊກອງ, ຈຳປາສັກ ແລະ ແຂວງສະຫວັນນະເຂດ, ໜ່ວຍງານທີ່ກ່ຽວຂ້ອງກໍໄດ້ເຂົ້າຮ່ວມດ້ວຍກັນ. ທ່ານນາງ ບຸນທັນ ອິນທະວົງສີ ຮອງຜູ້ອຳນວຍການສູນສຶກສານອກໂຮງຮຽນພາກໃຕ້ ໄດ້ກ່າວວ່າ, ຈຸດປະສົງຫຼັກໆຂອງກອງປະຊຸມໃນຄັ້ງນີ້ ແມ່ນເພື່ອຍົກລະດັບຄວາມສາມາດຂອງວິຊາການທຸກທ່ານໃຫ້ກາຍເປັນນັກສ້າງສື່ຍຸກໃໝ່, ສ້າງສື່ວິດີໂອທີ່ມີຄຸນນະພາບ ເພື່ອໃຫ້ສູນຕ່າງໆສາມາດນຳໄປໝູນໃຊ້ໃນການສິດສອນຕົວຈິງໄດ້ຢ່າງມີປະສິດທິຜົນ ແລະ ປະສິດທິພາບສູງ, ປ່ຽນແປງວິທີການສອນແບບດັ້ງເດີມໄປສູ່ວິທີການສອນທີ່ທັນສະໄໝ ແລະ ກໍເຂົ້າເຖິງໄດ້ງ່າຍຂຶ້ນ. ເຊິ່ງບົດຮຽນທີ່ນຳມາຝຶກໃນຄັ້ງນີ້ ປະກອບມີຊຸດຝຶກອົບຮົມການຂຽນຂ່າວ, ຖ່າຍທຳ ແລະ ກໍຕັດຕໍ່ວິດີໂອ, ການສ້າງແນວຄວາມຄິດ, ການສ້າງຄອນເທັນ, ຜະລິດບົດສັ້ນ ເຂົ້າໃນການຮຽນການສອນ, ການນຳໃຊ້ປັນຍາປະດິດ AI ເຂົ້າໃນການສ້າງໂຄງເລື່ອງສະຕໍຣີບອດ, ການຖ່າຍທຳ, ເຊິ່ງບັນດາສຳມະນາກອນແມ່ນຈະໄດ້ລົງພາກປະຕິບັດຕົວຈິງ. ຂໍອະໄພເນາະທ່ານຜູ້ຊົມ, ເຊິ່ງໃນງານຄັ້ງນີ້ແມ່ນໄດ້ຈັດຂຶ້ນເປັນພິທີທຳບຸນໃສ່ບາດຢາດນ້ຳຕາມຮີດຄອງປະເພນີ ເນື່ອງໃນໂອກາດບຸນອອກພັນສາປະວໍລະນາປະຈຳປີ 2025 ໃນເມື່ອບໍ່ດົນທີ່ຜ່ານມາ ຢູ່ທີ່ວັດຫຼວງເມືອງຊະນະສົມບູນ ມີການນຳພັກ ແລະ ລັດຂອງແຂວງຈຳປາສັກ ແລະ ກໍເມືອງຊະນະສົມບູນ ພ້ອມດ້ວຍຊາວເມືອງຊະນະສົມບູນ ແລະ ກໍເມືອງອ້ອມຂ້າງເຂົ້າຮ່ວມ. ການໃສ່ບາດອອກພັນສາປະວໍລະນາໃນຄັ້ງນີ້, ພິທີແມ່ນໄດ້ເລີ່ມຕົ້ນເປັນພິທີໄຫວ້ພະຮັບສິນ, ຖວາຍເຄື່ອງສັງຄະທານຕ່າງໆ ແດ່ພະສົງສາມະເນນ ແລະ ຮັບພອນໃສ່ບາດຢາດນ້ຳຕາມຮີດຄອງປະເພນີອັນດີງາມຕາມລຳດັບ, ເຊິ່ງແມ່ນວັດທະນະທຳອັນໜຶ່ງທີ່ຄົນລາວຊາວພຸດທັງຫຼາຍເຄີຍສືບທອດກັນມາແຕ່ບູຮານນະການ ແລະ ພ້ອມກັນເອົາໃຈໃສ່ເສີມຂະຫຍາຍມູນເຊື້ອອັນດີງາມດັ່ງກ່າວ ໃຫ້ຄົງຢູ່ຄູ່ກັບຄົນລາວ ແລະ ຊາດລາວສືບຕໍ່ໄປຕາບນານແສນນານ. ເຊິ່ງໃນນັ້ນ ພະອາຈານໃຫຍ່ ຄຳພັກ ພົມມະໄຊ ກຳມະການອົງການພຸດທະສາສະໜາສຳພັນລາວ ແຂວງຈຳປາສັກ ປະທານອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນໄດ້ກ່າວວ່າ, ໃນໂອກາດວັນບຸນປະວໍລະນາອອກພັນສາຄັ້ງນີ້, ອົງການພຸດທະສາສະໜາສຳພັນລາວເມືອງ ຮ່ວມກັບອົງການປົກຄອງເມືອງ ໄດ້ຈັດໃຫ້ມີຫຼາຍກິດຈະກຳ ເປັນຕົ້ນແມ່ນໃນວັນທີ 6 ຕຸລາ 2025 ໄດ້ມີຂະບວນແຫ່ຕ່າງໆຂອງອົງການພຸດທະສາສະໜາສຳພັນລາວເມືອງ, ການນຳພັກລັດຂອງແຂວງ ແລະ ເມືອງ ພ້ອມດ້ວຍມວນຊົນເຂົ້າຮ່ວມ, ເຊິ່ງຕອນກາງຄືນກໍໄດ້ມີການຄົບງັນຕາມປະເພນີຢ່າງມີບັນຍາກາດຄຶກຄື້ນມ່ວນຊື່ນ ແລະ ໃນວັນທີ 7 ຕຸລາ 2025 ຕອນເຊົ້າ ໄດ້ມີການທຳບຸນໃສ່ບາດ, ຖວາຍເຄື່ອງໄຊຍະທານຕ່າງໆແດ່ພະສົງສາມະເນນ ແລະ ຕອນແລງກໍໄດ້ມີພິທີວຽນທຽນ, ຈູດເຮືອໄຟຕາມຮີດຄອງປະເພນີອັນດີງາມທີ່ເຄີຍປະຕິບັດກັນມານັ້ນເອງ, ຕາມພາບທີ່ທຸກທ່ານໄດ້ຕິດຕາມຮັບຊົມນຳກັນເລີຍເນາະ. ເປັນ